ຈື່ໄວ້ເດີນາງ, ໃນມື້ນີ້ທີ່ເຈົ້າຍັງໜຸ່ມຍັງນ້ອຍ, ເຈົ້າຍັງແຂງແຮງ, ເຈົ້າຢ່າສູ່ຢຸດ, ຢ່າສູ່ເຊົາ, ຢ່າສູ່ຂີ້ຄ້ານເດັດຂາດ. ໃຫ້ເຈົ້າເຮັດໄປໂລດ, ເຮັດໄປເລື້ອຍໆ, ເຮັດທຸກມື້, ແລ້ວວຽກມັນຊິແລ້ວເອງ. ຂ້ອຍຍັງຈື່ຢູ່ຄຳພໍ່ເຖົ້າຂ້ອຍສອນ, ຍັງຈື່ມາຮອດຄູ່ມື້ນີ້. ລາວບອກວ່າ ເຈົ້າບໍ່ຈຳເປັນຕ້ອງຢາກຢຸດ ຫຼືວ່າຢາກເຊົາ. ເຮັດວຽກຍັງບໍ່ທັນແລ້ວ ໃຫ້ເຈົ້າເຮັດຢູ່ຕະຫຼອດ. ເຈົ້າບໍ່ຕ້ອງຄິດຂີ້ຄ້ານ. ບັດວຽກແລ້ວ ເຈົ້າຄ່ອຍພັກ. ເພາະວ່າມື້ພັກມັນມີໃຫ້ເຈົ້າຢູ່ຕະຫຼອດຢູ່ແລ້ວ. ສົມມຸດວ່າຄົນລົ້ມຄົນຕາຍ, ມີງານບຸນ, ງານບວດ, ວຽກບ້ານການເມືອງ, ເຈົ້າກໍຊິໄດ້ປະແລ້ວເດ້ວຽກເຈົ້າ, ເຈົ້າກໍຊິໄດ້ຢຸດແລ້ວເດ້. ແລ້ວວຽກເຈົ້າທີ່ເຈົ້າຄ້າງເອົາໄວ້, ຖ້າວ່າເຈົ້າຢຸດ, ບັດມີວຽກບ້ານການເມືອງ ຫຼືວ່າຄົນລົ້ມຄົນຕາຍ ເຈົ້າກໍໄດ້ຢຸດ. ບັດທີນີ້ໜ້າວຽກມັນກໍຊິຫຼາຍກວ່າເກົ່າ, ທາງຫຼັງກໍຊິຂຶ້ນ, ທາງໜ້າກໍບໍ່ທັນແລ້ວ. ເພາະສະນັ້ນແລ້ວ ມື້ນີ້ເຈົ້າຍັງໜຸ່ມຍັງນ້ອຍ, ຍັງແຂງຍັງແຮງ, ໃຫ້ເຈົ້າເຮັດໄປໂລດ. ມື້ຢຸດມື້ພັກຫັ້ນມັນຊິມີໃຫ້ເຈົ້າເອງ. ຂ້ອຍຍັງຈື່ຢູ່ຄຳພໍ່ເຖົ້າຂ້ອຍສອນ. ຫັ້ນແຫຼະ ຈັ່ງວ່າເຮັດວຽກນັ້ນ ຖ້າບໍ່ໄດ້ເຈັບບໍ່ໄດ້ປ່ວຍ ບໍ່ຄ່ອຍໄດ້ຢຸດງານເນາະ. ເພາະວ່າໃນມື້ນີ້ທີ່ເຮົາຍັງເຮັດໄດ້, ຖ້າສົມມຸດວ່າເຮົາເຈັບເຮົາປ່ວຍ ເຮົາເຮັດບໍ່ໄດ້ ເຮົາກໍເສຍເງິນອີກແຮະ, ກໍເບິດໂອກາດໄປແລ້ວເດ້. ຖ້າສົມມຸດວ່າເຮົາເຖົ້າເຮົາໂອ ເຮົາເຮັດບໍ່ໄດ້ ຊິໄຫ້ຢາກເຮັດກໍບໍ່ໄດ້ເຮັດແຫຼະ. ໃນມື້ນີ້ທີ່ເຈົ້າຍັງເຮັດໄດ້ ໃຫ້ເຈົ້າເຮັດໄປໂລດ, ມັນບໍ່ໄດ້ໜັກບໍ່ໄດ້ໜາ, ບັດແລ້ວວຽກມັນແລ້ວເອງ. ວຽກແລ້ວເບິດແລ້ວ ນັ່ງຢູ່ຊື່ໆກໍບໍ່ຕ້ອງໄດ້ຫ່ວງອີ່ຫຍັງ. ກະຄືວ່າຫັ້ນແຫຼະເນາະ, ອະນາຄົດເຮົາເບິ່ງບໍ່ເຫັນ. ໃນມື້ນີ້ທີ່ເຮົາຍັງເຮັດວຽກເຮັດງານໄດ້ ເຮັດໄປໂລດໝູ່ເຈົ້າເອີຍ. ຢຸດເຊົາເມື່ອຍ ຢຸດພັກຜ່ອນ ມັນຊິມີໂອກາດໃຫ້ເຮົາຢຸດເອງ. ບໍ່ຈຳເປັນຕ້ອງວ່າ ດຽວກໍຢຸດ ດຽວກໍຢຸດ ດຽວກໍກິນເຫຼົ້າເມົາ ສຳມະເລເທເມົາ ຢຸດເຮັດງານສອງມື້ ລາງານສາມມື້. ຢ່າສູ່ເຮັດເດັດຂາດ ຈູເຈົ້າເອີຍ. ໃນມື້ນີ້ທີ່ເຮົາຍັງເຮັດໄດ້ ເຮັດໄປໂລດ. ບັດໃນພາຍພາກໜ້າ ສົມມຸດວ່າເຮົາເຮັດບໍ່ໄດ້ແລ້ວ ເຮົາຊິເສຍໃຈຕາມຫຼັງ. ຝາກໄວ້ໃຫ້ຄິດ.